ຕັ້ງໜ້າຜັນຂະຫຍາຍໃຫ້ກຳລັງປ້ອງກັນຄວາມສະຫງົບມີຄວາມເຂັ້ມແຂງເທື່ອລະກ້າວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ຮັບຊົມບົດ ການປະຕິບັດໜ້າທີ່ວຽກງານວິຊາສະເພາະ ໄລຍະ 1 ປີຜ່ານມາ, ກົມແຜນການ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ກົມແຜນການ ແມ່ນກົມວິຊາສະເພາະໜຶ່ງໃນໂຄງປະກອບກົງຈັກການຈັດຕັ້ງຂອງກົມໃຫຍ່ພະລາທິການ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກ, ຄະນະກົມໃຫຍ່ພະລາທິການ ໃນການຄົ້ນຄວ້າວາງແຜນວຽກງານກໍ່ສ້າງພື້ນຖານໂຄງລ່າງຂອງກຳລັງປ້ອງກັນຄວາມສະຫງົບ, ສຳຫຼວດ, ອອກແບບ, ຄິດໄລ່, ປະເມີນຜົນ, ສ້າງແຜນງົບປະມານ, ຄຸ້ມຄອງ, ຕິດຕາມ, ກວດກາ, ແນະນຳ, ຊຸກຍູ້ຈັດຕັ້ງປະຕິບັດການກໍ່ສ້າງ, ສ້ອມແປງຄ້າຍຄູ, ເຫຼົ່າສາງ ແລະ ອື່ນໆ. ມີໜ້າທີ່ຄົ້ນຄວ້າເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິ, ຄຳສັ່ງ ແລະ ລະບຽບການຕ່າງໆຂອງຂັ້ນເທິງວາງອອກ, ເກັບກຳຂໍ້ມູນການກໍ່ສ້າງ, ສ້ອມແປງຂອງບັນດາກົມກອງ, ກອງບັນຊາການ ປກສ ແຂວງ ທົ່ວກຳລັງປ້ອງກັນຄວາມສະຫງົບ, ສ້າງແຜນປີ 5 ປີ ເພື່ອສະເໜີຂັ້ນເທິງພິຈາລະນາອະນຸມັດທາງດ້ານງົບປະມານ ແລະ ອະນຸມັດໂຄງການ ແລະ ເປັນເຈົ້າການສ້າງແຜນສຳຫຼວດ, ອອກແບບ, ຄິດໄລ່ ແລະ ປະເມີນຜົນໂຄງການກໍ່ສ້າງສ້ອມແປງຂອງກຳລັງປ້ອງກັນຄວາມສະຫງົບ. ກົມແຜນການປະກອບມີຄະນະກົມສາມທ່ານ, ມີສີ່ພະແນກຂຶ້ນກັບຄື ພະແນກບໍລິຫານສັງລວມ, ພະແນກແຜນການ, ພະແນກປະເມີນຜົນ, ພະແນກຄຸ້ມຄອງການລົງທຶນພາຍໃນ ແລະ ຕ່າງປະເທດ. ໃນໄລຍະ 1 ປີຜ່ານມາ, ກົມແຜນການໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດເປັນປົກກະຕິ, ເປັນຕົ້ນ ການເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດ, ມະຕິ, ຄຳສັ່ງ, ລະບຽບກົດໝາຍຂອງລັດ, ມູນເຊື້ອວັນສຳຄັນຕ່າງໆຂອງຊາດຂອງພັກ ແລະ ຄຸນສົມບັດສິນທຳປະຕິວັດຂອງບັນດາທ່ານຜູ້ນຳ, ເຮັດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດທົ່ວກົມແຜນການ ມີແນວຄິດອຸ່ນອ່ຽງ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີຄຸນທາດການເມືອງໜັກແໜ້ນ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍ, ສະແດງອອກຄື ວຽກງານບໍລິຫານສັງລວມ ໄດ້ຄຸ້ມຄອງເອກະສານ, ວັດຖຸ, ອຸປະກອນເຄື່ອງຮັບໃຊ້, ວິຊາສະເພາະ, ສາມາດຮັບປະກັນໄດ້ຕໍ່ໜ້າທີ່ການເມືອງ ແລະ ການຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນ, ຕິດຕາມເອກະສານຂາເຂົ້າຂາອອກ ມີຈຳນວນ 8,000 ກວ່າສະບັບ. ວຽກງານແຜນການ, ໂຄງການຊຳລະໜີ້ມີ 38 ໂຄງການ, ມີມູນຄ່າຕາມສັນຍາ 803 ຕື້ກວ່າກີບ, ການຊຳລະຜ່ານມາ ມູນຄ່າ 520 ຕື້ກວ່າກີບ, ຍັງຄ້າງຊຳລະຕາມສັນຍາມູນຄ່າ 282 ຕື້ກວ່າກີບ. ໃນປີ 2025 ໄດ້ຮັບອະນຸມັດຕົວເລກແຜນການຊຳລະ 37 ໂຄງການ, ມູນຄ່າ 27 ຕື້ກວ່າກີບ. ຍັງໜຶ່ງໂຄງການແມ່ນລໍຖ້າດັດແກ້ມູນຄ່າໂຄງການ ຜ່ານການຈັດຕັ້ງປະຕິບັດຕົວຈິງ. ເມື່ອທຽບໃສ່ແຜນການປີ 2025 ແມ່ນປະຕິບັດໄດ້ເທົ່າກັບ 100 ສ່ວນຮ້ອຍ. ໂຄງການສືບຕໍ່ມີ 49 ໂຄງການ, ໄດ້ຮັບອະນຸມັດຕົວເລກແຜນການຊຳລະຈຳນວນ 48 ໂຄງການ, ມູນຄ່າ 86 ຕື້ກວ່າກີບ. ເມື່ອທຽບໃສ່ແຜນການປີ 2025 ປະຕິບັດໄດ້ 46 ໂຄງການ, ມູນຄ່າ 83 ຕື້ກວ່າກີບ, ເທົ່າກັບ 98.92 ສ່ວນຮ້ອຍ. ຄາດກະໝົດປີຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ. ຜ່ານການຈັດຕັ້ງປະຕິບັດໃນປີ 2025 ໄດ້ຈັດຕັ້ງປະຕິບັດການປະມູນໂຄງການໃໝ່ສຳເລັດ. ພ້ອມກັນນັ້ນ, ໄດ້ຊຸກຍູ້ການຈັດຕັ້ງປະຕິບັດໂຄງການສືບຕໍ່ໃຫ້ດຳເນີນໄປຕາມສັນຍາ, ປະກອບເອກະສານຖອນໂອນໂຄງການລົງທຶນຂອງລັດພາກ 67 ໃຫ້ສຳເລັດ 100 ສ່ວນຮ້ອຍ ຕາມແຜນການທີ່ວາງໄວ້. ວຽກງານປະເມີນຜົນ ໄດ້ປະກອບເອກະສານຜ່ານແບບ, ບໍລິມາດ ແລະ ຫົວໜ່ວຍລາຄາ ຢູ່ກົມເຄຫາຜັງເມືອງ, ກະຊວງໂຍທາທິການ ແລະ ຂົນສົ່ງ ທີ່ຍັງຄ້າງ 10 ໂຄງການ. ປະກອບເອກະສານບົດສະເໜີໂຄງການຫາກົມປະເມີນຜົນ ແລະ ຈັດຊື້ຈັດວາງ ກະຊວງການເງິນ ໜຶ່ງໂຄງການ. ວຽກງານຄຸ້ມຄອງການລົງທຶນພາຍໃນ ແລະ ຕ່າງປະເທດ ໄດ້ຄຸ້ມຄອງຕິດຕາມໂຄງການສືບຕໍ່ຈັດຕັ້ງປະຕິບັດ ຈຳນວນ 27 ໂຄງການ, ຈັດຕັ້ງປະມູນ, ຈັດຊື້, ຈັດຈ້າງ ໂຄງການທີ່ໄດ້ຮັບອະນຸມັດໃໝ່ໃນປີ 2024 ຈຳນວນ 19 ໂຄງການ, ໄດ້ຍົກເລີກສັນຍາໂຄງການທີ່ຢຸດເຊົາ ສອງໂຄງການ. ນອກນີ້ ຍັງໄດ້ຈັດຕັ້ງປະຕິບັດໂຄງການຊ່ວຍເຫຼືອລ້າ ໜຶ່ງໂຄງການ ແລະ ໂຄງການເງິນກູ້ຢືມ ສອງໂຄງການ. ໂຄງການຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ ຈຳນວນແປດໂຄງການ. ໃນໄລຍະຜ່ານມາ ໄດ້ຊຸກຍູ້ສົ່ງເສີມສະໜັບສະໜູນ ປຸກລະດົມໃຫ້ນາຍ ແລະ ພົນຕຳຫຼວດທີ່ມີເງື່ອນໄຂ ມາດຖານຄົບຖ້ວນ ໄປຮ່ຳຮຽນເພື່ອຍົກລະດັບຄວາມຮູ້ຄວາມສາມາດໃນສາຍວິຊາສະເພາະຂອງຕົນ ດ້ວຍທຶນຂອງກົມກອງ ແລະ ທຶນຂອງຕົນເອງ ເພື່ອກາຍເປັນພະນັກງານສືບທອດປ່ຽນແທນ ແລະ ນອກຈາກນີ້ ຍັງໄດ້ຊຸກຍູ້ໃຫ້ນາຍ ແລະ ພົນຕຳຫຼວດສ້າງເສດຖະກິດຄອບຄົວເພີ່ມ ຕາມເງື່ອນໄຂຂອງແຕ່ລະສະຫາຍ, ສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ນາຍ ແລະ ພົນຕຳຫຼວດສ້າງເສດຖະກິດທີ່ຖືກຕ້ອງຕາມກົດໝາຍນອກວົງການ ຕາມຄວາມສາມາດ ແລະ ເງື່ອນໄຂຂອງແຕ່ລະສະຫາຍ. ທ່ານພັນເອກ ສຸລິຍາ ພັນທຸມາດ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກົມແຜນການໄດ້ໃຫ້ຮູ້ວ່າ. ຂ້າພະເຈົ້າ ພັນເອກ ສຸລິຍາ ພັນທຸມາດ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ ກົມແຜນການ, ຫົວໜ້າກົມແຜນການ ກົມໃຫຍ່ພະລາທິການ. ໃນການຈັດຕັ້ງປະຕິບັດວຽກໃນໄລຍະໜຶ່ງປີຜ່ານມາຫັ້ນ, ເນື່ອງກັບວຽກບໍລິຫານສັງລວມ ກໍໄດ້ເກັບກຳຕິດຕາມຄຸ້ມຄອງພະນັກງານພາຍໃນກົມຂອງຕົນເອງ, ຄຸ້ມຄອງເອກະສານເຂົ້າອອກ, ຄຸ້ມຄອງກ່ຽວກັບອຸປະກອນທີ່ຮັບໃຊ້ວຽກງານວິຊາສະເພາະຂອງຕົນ ແລະ ສາມາດຮັກສາໄດ້ ແລະ ກໍສາມາດອຳນວຍຄວາມສະດວກທາງດ້ານອຸປະກອນໃຫ້ກັບສາກການເຮັດວຽກງານວິຊາສະເພາະ ເຮັດສຳເລັດໜ້າທີ່ຕາມລະດັບຄາດໝາຍ. ວຽກງານທີສອງກໍວຽກງານແຜນການ ໄດ້ປະຕິບັດແຜນງົບປະມານທີ່ໄດ້ຮັບອະນຸມັດ, ມີແຜນຊຳລະໜີ້, ແຜນຕໍ່ ແລະ ກໍແຜນສ້າງໃໝ່. ສຳລັບແຜນຊຳລະໜີ້ໃນໜຶ່ງປີຜ່ານມາ ໄດ້ຊຳລະຢູ່ຈຳນວນ 21 ໂຄງການເນາະ, ໃນຫັ້ນແຜນສືບຕໍ່ມີຊຳລະຢູ່ 33 ໂຄງການ, ໂຄງການທີ່ໄດ້ຮັບອະນຸມັດໃໝ່ໃນປີຜ່ານມາ 19 ໂຄງການ. ໃນຫັ້ນເຮົາກໍໄດ້ນຳສະເໜີສ້າງແຜນປະຈຳປີຜ່ານມາ ເພື່ອຂຶ້ນແຜນໃນປີຕໍ່ໄປຫັ້ນ ກໍໄດ້ ຈຳນວນ 14 ໂຄງການ. ສຳລັບວຽກງານຄຸ້ມຄອງການລົງທຶນພາຍໃນ ແລະ ຕ່າງປະເທດ ເຮົາກໍໄດ້ຄຸ້ມຄອງຊຸກຍູ້ຕິດຕາມກວດກາ ກ່ຽວກັບໂຄງການທີ່ກຳລັງຈັດຕັ້ງປະຕິບັດຢູ່ ໃນຫັ້ນມີຈຳນວນ 27 ໂຄງການທີ່ເຮົາກຳລັງຈັດຕັ້ງປະຕິບັດ ແລະ ກະໄດ້ຈັດປະມູນ, ຈັດຊື້ຈັດຈ້າງກ່ຽວກັບໂຄງການໃໝ່ໃນ 1 ປີຜ່ານມາ ຈຳນວນ 19 ໂຄງການ. ນອກຈາກນັ້ນ ເຮົາຍັງໄດ້ປະຕິບັດໂຄງການກູ້ຢືມ ແລະ ຊ່ວຍເຫຼືອລ້າ. ໃນຫັ້ນເຮົາໄດ້ສົມທົບສະເພາະທີ່ເປັນເຈົ້າຂອງໂຄງການຫັ້ນ ປະຕິບັດໂຄງການກູ້ຢືມຈຳນວນສອງໂຄງການທີ່ກຳລັງຈັດຕັ້ງປະຕິບັດຢູ່ ແລະ ໄດ້ຈັດຕັ້ງປະຕິບັດໂຄງການທີ່ຊ່ວຍເຫຼືອລ້າຈາກ ສສ ຫວຽດນາມ ຈຳນວນໜຶ່ງໂຄງການ ແລະ ໂຄງການທີ່ຈັດຕັ້ງປະຕິບັດສຳເລັດໃນ 1 ປີຜ່ານມາຫັ້ນ ຈຳນວນຢູ່ແປດໂຄງການ ສຳເລັດ 100%. ສຳລັບວຽກປະເມີນຜົນກໍໄດ້ສົມທົບກັບບັນດາກົມກອງອ້ອມຂ້າງກະຊວງ, ປກສ ແຂວງ, ນະຄອນຫຼວງ ເພື່ອຈັດສ້າງເອກະສານກ່ຽວກັບການທີ່ພົວພັນເຖິງການປະເມີນໂຄງການ ເພື່ອຈະເອົາເຂົ້າແຜນຫັ້ນ. ໃນ 1 ປີຜ່ານມາ ເຮົາກໍໄດ້ປະກອບເອກະສານ, ສ້າງເອກະສານກ່ຽວກັບການປະເມີນໂຄງການໄດ້ຈຳນວນ 44 ໂຄງການ ເພື່ອນຳສະເໜີເຂົ້າແຜນການລົງທຶນຂອງລັດໃນປີຕໍ່ໄປຫັ້ນ. ເງື່ອນໄຂ ແລະ ທ່າແຮງໃນການຈັດຕັ້ງປະຕິບັດວຽກຂອງກົມແຜນການຫັ້ນ ກໍໄດ້ອີງໃສ່ມະຕິ ຄຳສັ່ງ ແລະ ກະລະບຽບກົດໝາຍທີ່ກ່ຽວຂ້ອງກັບວຽກງານວິຊາສະເພາະຂອງຕົນຫັ້ນໃນການສ້າງ ແລະ ກະອີງໃສ່ຄຳເຫັນຊີ້ນຳຂອງຄະນະພັກ, ຄະນະນຳທາງກົມໃຫຍ່ພະລາ ແລະ ກະຊວງ ປກສ ເພື່ອເປັນບ່ອນອີງ ແລະ ກະປະຕິບັດຕາມສິດ ແລະ ໜ້າທີ່ຂົງເຂດວຽກງານທີ່ພາລະບົດບາດຂອງຕົວເອງໄດ້ຮັບຜິດຊອບຫັ້ນ. ການພັດທະນາບຸກຄະລາກອນພາຍໃນກົມແຜນການຫັ້ນ, ບຸກຄະລາກອນເປັນບັນຫາສຳຄັນເນາະ ແລະ ທາງຄະນະພັກຄະນະກົມໄດ້ເອົາໃຈໃສ່ ເພາະວ່າບຸກຄະລາກອນເປັນສິ່ງຕັດສິນໃນຄວາມສຳເລັດຂອງວຽກງານວິຊາສະເພາະຂອງພາຍໃນກົມຫັ້ນ ແລະ ກະກົມແຜນການກະໄດ້ອຳນວຍຄວາມສະດວກ ຫຼືວ່າໄດ້ຊຸກຍູ້ໃຫ້ພະນັກງານນັກຮົບຜູ້ທີ່ມີເງື່ອນໄຂ, ຜູ້ມີຄວາມເໝາະສົມ ໄປສຶກສາຮ່ຳຮຽນ ເພື່ອເພີ່ມຄວາມຮູ້ຄວາມສາມາດໃຫ້ສູງຂຶ້ນຫັ້ນ ໂດຍໄດ້ນຳໃຊ້ທຶນກົມກອງ ຫຼືວ່າທຶນຂອງຕົວເອງຕາມເງື່ອນໄຂຂອງແຕ່ລະສະຫາຍ. ກ່ຽວກັບການສ້າງເສດຖະກິດຄອບຄົວໃນໄລຍະ 1 ປີຜ່ານມາ, ຄະນະພັກຄະນະນຳກົມແຜນການກໍໄດ້ນຳເອົາແນວທາງນະໂຍບາຍຂອງພັກຂອງລັດ ກ່ຽວກັບໃນຂົງເຂດເສດຖະກິດ ມາເຜີຍແຜ່ໃຫ້ພະນັກງານພາຍໃນກົມກອງຂອງຕົນໃຫ້ຮັບຮູ້ ແລະ ເພື່ອນຳໄປປະຕິບັດການກ່ຽວກັບແຕ່ລະສະຫາຍຫັ້ນ ແລະ ກະໄດ້ຊຸກຍູ້ໃຫ້ແຕ່ລະພະນັກງານສ້າງເສດຖະກິດຄອບຄົວຕາມທ່າແຮງ ແລະ ເງື່ອນໄຂຂອງແຕ່ລະສະຫາຍ ໃຫ້ຖືກຕ້ອງຕາມລະບຽບກົດໝາຍຂອງລັດ. ໃນນາມຄະນະພັກຄະນະນຳກົມແຜນການ ຮຽກຮ້ອງມາຍັງບັນດາກອງບັນຊາການ ປກສ ແຂວງ, ນະຄອນຫຼວງ, ກົມກອງອ້ອມຂ້າງກະຊວງ ກ່ຽວກັບວຽກງານຄຸ້ມຄອງກໍ່ສ້າງສ້ອມແປງພື້ນຖານໂຄງລ່າງຂອງກຳລັງປ້ອງກັນຄວາມສະຫງົບນີ້ ຢາກໃຫ້ຊ່ວຍຊຸກຍູ້ຕິດຕາມກວດກາບັນດາໂຄງການທີ່ຢູ່ໃນຂອບເຂດຂອງຕົວເອງຮັບຜິດຊອບ ໃຫ້ໂຄງການມີປະສິດທິພາບ, ປະສິດທິຜົນ ແລະ ສຳເລັດຕາມແຜນທີ່ກຳນົດໄວ້ ເພື່ອໃຫ້ໄດ້ຄຸນນະພາບທີ່ສູງສຸດ. ທ້າຍສຸດນີ້ກໍຂໍອວຍພອນໃຫ້ການນຳພັກລັດ ເວົ້າລວມ, ເວົ້າສະເພາະແມ່ນການນຳປ້ອງກັນຄວາມສະຫງົບ ເພື່ອສືບຕໍ່ຊີ້ນຳວຽກງານພະລາທິການ, ເວົ້າລວມ, ເວົ້າສະເພາະແມ່ນວຽກງານແຜນການ ຫຼືວ່າວຽກງານກໍ່ສ້າງພື້ນຖານຂອງກຳລັງປ້ອງກັນຄວາມສະຫງົບຂອງເຮົານີ້ໃຫ້ເປັນກ້າວໆໄປ ເພື່ອຮັບປະກັນໃຫ້ກຳລັງປ້ອງກັນຄວາມສະຫງົບເຮົາມີສະຖານທີ່ປະຕິບັດວຽກງານວິຊາສະເພາະໃຫ້ທັນສະໄໝ ຫຼືວ່າໃຫ້ດີຂຶ້ນໄປເລື້ອຍໆຫັ້ນເນາະ ແລ້ວກະເພື່ອຄຳນັບຊົມເຊີຍວັນຊາດທີ 2 ທັນວາ ກໍຂໍໃຫ້ການນຳທຸກທ່ານຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳປະເທດຊາດ ຫຼືວ່າເວົ້າລວມເວົ້າສະເພາະແມ່ນກຳລັງປ້ອງກັນຄວາມສະຫງົບເຮົາ ແລ້ວກະເວົ້າອີກສະເພາະອັນໜຶ່ງແມ່ນກຳລັງພະລາທິການໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຂອບໃຈ. ຂໍ້ສະດວກ ຍ້ອນມີແນວທາງນະໂຍບາຍຂອງພັກ, ລະບຽບກົດໝາຍ ແລະ ນິຕິກຳຕ່າງໆເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ຍ້ອນການນຳກະຊວງປ້ອງກັນຄວາມສະຫງົບ, ການນຳກົມໃຫຍ່ພະລາທິການ ນຳພາຊີ້ນຳຢ່າງໃກ້ຊິດຕິດແທດ, ເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນມີຜົນສຳເລັດ, ຍ້ອນຄະນະກົມແຜນການປະຕິບັດຕາມຫຼັກການລວມສູນປະຊາທິປະໄຕ, ປຶກສາຫາລືເປັນໝູ່ຄະນະ, ມີແຜນການ, ແຜນງານ, ໂຄງການອັນລະອຽດ, ນາຍ ແລະ ພົນຕຳຫຼວດທຸກສະຫາຍ ມີຄວາມຕັດສິນໃຈສູງ, ສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດຂອງຕົນທີ່ມີປະກອບສ່ວນເຂົ້າໃນໜ້າທີ່ວຽກງານວິຊາສະເພາະ ມີຜົນສຳເລັດເປັນກ້າວໆ. ຂໍ້ຫຍຸ້ງຍາກ, ວຽກງານກໍ່ສ້າງສ້ອມແປງພື້ນຖານໂຄງລ່າງຂອງກຳລັງປ້ອງກັນຄວາມສະຫງົບ ເປັນວຽກງານທີ່ຕິດພັນກັບຫຼາຍພາກສ່ວນ. ສະນັ້ນ, ທີ່ຕັ້ງຂອງໂຄງການຢູ່ກະແຈກກະຈາຍ, ບາງຈຸດແມ່ນຢູ່ຫ່າງໄກ, ການຈັດຕັ້ງປະຕິບັດຫຼາຍຂອດ, ຫຼາຍຂັ້ນຕອນ, ບາງຄັ້ງບໍ່ທັນກັບຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ການລົງຊຸກຍູ້ຕິດຕາມກວດກາ ການຈັດຕັ້ງປະຕິບັດໂຄງການທີ່ຕິດພັນກັບວຽກງານກໍ່ສ້າງສ້ອມແປງທົ່ວກຳລັງປ້ອງກັນຄວາມສະຫງົບ ຍັງບໍ່ທັນເປັນປົກກະຕິຕໍ່ເນື່ອງ. ການຕອບສະໜອງງົບປະມານການຊຳລະບໍ່ໄປຕາມແຜນການ, ເຮັດໃຫ້ຫຼາຍໂຄງການຊັກຊ້າ, ບາງໂຄງການໄດ້ຢຸດໂຈະ ແລະ ຍົກເລີກສັນຍາ. ທິດທາງແຜນການໃນຕໍ່ໜ້າ, ຄະນະພັກ, ຄະນະບັນຊາ, ກົມແຜນການ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ຈະສືບຕໍ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ນາຍ ແລະ ພົນຕຳຫຼວດພາຍໃນກົມແຜນການໃຫ້ເປັນປົກກະຕິ ແລະ ຕໍ່ເນື່ອງ. ຊຸກຍູ້ຕິດຕາມ, ຄຸ້ມຄອງ, ກວດກາ, ປະເມີນຜົນບັນດາໂຄງການຕ່າງໆ ທີ່ກຳລັງຈັດຕັ້ງປະຕິບັດໃຫ້ສຳເລັດແຜນການ. ສຸມໃສ່ແກ້ໄຂບັນດາໂຄງການທີ່ຢຸດໂຈະ ແລະ ຍົກເລີກສັນຍາໃຫ້ຂາດຕົວ. ສ້າງແຜນການລົງທຶນຂອງລັດ, ເວົ້າລວມ, ເວົ້າສະເພາະ ແຜນການກໍ່ສ້າງພື້ນຖານໂຄງລ່າງຂອງກະຊວງປ້ອງກັນຄວາມສະຫງົບ ແຕ່ລະໄລຍະ ເພື່ອນຳສະເໜີຂັ້ນເທິງພິຈາລະນາຕາມລະບຽບການໃຫ້ທັນເວລາ ແລະ ປະຕິບັດໜ້າທີ່ວຽກງານວິຊາສະເພາະຕາມຂອບເຂດສິດ ແລະ ໜ້າທີ່ຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບ